ໃນອາທິດທີ່ຜ່ານມາ, ກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ຈັດພິທີປະດັບຫຼຽນ ແລະ ມອບໃບຍ້ອງຍໍໃຫ້ກົມກອງ ແລະ ບຸກຄົນທີ່ມີຜົນງານກະກຽມການເປັນປະທານດຳເນີນກອງປະຊຸມສຸດຍອດອາຊຽນຄັ້ງທີ 44-45 ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວເປັນເຈົ້າພາບ. ໃຫ້ກຽດເຂົ້າຮ່ວມຂອງທ່ານປະລິນຍາເອກ ສັນຕິສຸກ ສິມມາລາວົງ ກຳມະການສູນກາງພັກ, ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີທ່ານບັນດິດ ສາດສະດາຈານ ບໍ່ວຽງຄຳ ວົງດາລາ ອະດີດກຳມະການສູນກາງພັກ, ອະດີດລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີບັນດາຮອງລັດຖະມົນຕີ, ຫົວໜ້າ, ຮອງຫົວໜ້າກົມ, ຜູ້ອຳນວຍການ, ຮອງອຳນວຍການບໍລິສັດລັດວິສາຫະກິດ, ແຂກຮັບເຊີນ ແລະ ພະນັກງານຫຼັກແຫຼ່ງພາຍໃນກະຊວງເຂົ້າຮ່ວມ. ທ່ານ ມະໂນທອງ ວົງລໍຄຳ ຫົວໜ້າກົມຈັດຕັ້ງ ໄດ້ຂຶ້ນຜ່ານດຳລັດຂໍ້ຕົກລົງວ່າດ້ວຍການອະນຸມັດໃຫ້ພະນັກງານອອກພັກການຮັບອຸດໜູນບຳນານ ຈຳນວນຫ້າທ່ານ. ຫຼັງຈາກນັ້ນໄດ້ຜ່ານລັດຖະດຳລັດຂອງປະທານປະເທດວ່າດ້ວຍການປະດັບຫຼຽນໄຊແຮງງານ, ດຳລັດຂອງນາຍົກລັດຖະມົນຕີວ່າດ້ວຍການປະດັບຫຼຽນກາແຮງງານ ແລະ ດຳລັດຂອງນາຍົກລັດຖະມົນຕີວ່າດ້ວຍການມອບໃບຍ້ອງຍໍລັດຖະບານໃຫ້ແກ່ບຸກຄົນທີ່ໄດ້ປະກອບສ່ວນເຫື່ອແຮງສະຕິປັນຍາເຂົ້າໃນບັ້ນກະກຽມ ແລະ ດຳເນີນການເປັນປະທານອາຊຽນຂອງສາທາລະນະລັດປະຊາທິປະໄຕປະຊາຊົນລາວໃນປີ 2024 ໂດຍສະເພາະກອງປະຊຸມສຸດຍອດອາຊຽນຄັ້ງທີ 44-45 ແລະ ກອງປະຊຸມຕ່າງໆທີ່ກ່ຽວຂ້ອງຂອງອາຊຽນ. ໃນນີ້ປະດັບຫຼຽນໄຊແຮງງານຊັ້ນສອງຈຳນວນ 83 ທ່ານ, ຫຼຽນໄຊແຮງງານຊັ້ນສາມຈຳນວນ 59 ທ່ານ, ປະດັບຫຼຽນກາແຮງງານໃຫ້ບຸກຄົນຈຳນວນ 39 ທ່ານ ແລະ ໃບຍ້ອງຍໍລັດຖະບານ 51 ທ່ານ ແລະ ພ້ອມດຽວກັນນັ້ນຍັງໄດ້ປະດັບຫຼຽນກາປ້ອງກັນຄວາມສະຫງົບ ແລະ ໃບຍ້ອງຍໍໃຫ້ແກ່ກົມກອງ ແລະ ບຸກຄົນທີ່ເຂົ້າຮ່ວມປະຕິບັດໜ້າທີ່ວຽກງານວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ. ໃນນີ້ປະດັບຫຼຽນກາປ້ອງກັນຄວາມສະຫງົບໃຫ້ແກ່ອະດີດລັດຖະມົນຕີ ແລະ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ແລະ ບຸກຄົນຫົກທ່ານ. ມອບໃບຍ້ອງຍໍຂັ້ນກະຊວງປ້ອງກັນຄວາມສະຫງົບໃຫ້ແກ່ກົມກອງ ແລະ ບໍລິສັດທີ່ເຂົ້າຮ່ວມປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດເກົ້າພາກສ່ວນ ແລະ ໃຫ້ບຸກຄົນຫົກທ່ານ. ມອບໃບຍ້ອງຍໍຜົນງານປະຈຳປີ 2025 ໃຫ້ແກ່ພະນັກງານລັດຖະກອນບັນດາກົມທຽບເທົ່າຂອງກະຊວງເຕັກໂນໂລຊີ ແລະ ການສື່ສານ 17 ພາກສ່ວນ.